ອັນນີ້ເປັນແພດເລີຍນີ້ ໃຫຍ່ແທ້ເລີຍພີ່ນ້ອງ ເດັກນ້ອຍນີ້ໂຈມນີ້ບະ ກິ້ງເລີຍແຫຼະນີ້. ຫຼາຍ ຖ້າບໍ່ຊຽງມອບໃຫ້ແບບຊີ້ນີ້ ແລ້ວເຈົ້າເອົາໄປເຮັດຫຍັງ? ເອົາໄວ້ຢູ່ກະປຸກນຳທິນນັ້ນແຫຼະ. ເອົາເກັບໄວ້ຊັ້ນບໍ່? ໂດຍ. ພໍ່ແມ່ກໍຮັບຮູ້ນຳຢູ່ບໍ່? ຮັບຮູ້ນຳ. ຮັບຮູ້ນຳຢູ່ເນາະ. ໂດຍ. ຢາກໄດ້ຫັ້ນຢາກໄດ້ນີ້ ແບບໃຊ້ເງິນແບບເອື້ອເຟື້ອ ແບບວ່າອັນນີ້ນະ. ບໍ່ຢາກ. ບໍ່ຢາກບໍ່? ໂດຍ. ເອົາ ເປັນຫຍັງ? ບໍ່ຢາກ ວ່າຢາກເປີດຮ້ານຄືໝູ່ໄຊເໝືອນກັນ. ຮະ? ຢາກເປີດຮ້ານຄືໝູ່ໄຊ. ຢາກເປີດຮ້ານຄ້າ. ໂດຍ. ໂອ້ຍ ໂພດວ່າໝາກມີ້ ໃຫຍ່ແທ້ໃຫຍ່ວ່າ. ສະບາຍດີເດີ. ດຽວໆ ເບິ່ງ ເບິດໃນກົກນີ້ມີຈັກລູກອັນນີ້ນີ້? 10 ລູກ. 10 ລູກບໍ່? ໂອ້ ນັບເບິ່ງດີໆເດ້ນີ້ ຄັນເຫ່ຍລູກໃດລູກໜຶ່ງນີ້ແມ່ນອັນນີ້ເດ້ນີ້ເນາະ. ໂດຍ. ໂອ້ ມັນຍັງຄືມາໃຫຍ່ຄັກໃຫຍ່ວ່າແທ້ນີ້ ໄດ້ບໍ່ຈັກ 20 ໂລພີ່ນ້ອງເອີຍ. ໂອ້ ບໍ່ມີໜັງເດ້ນີ້ເນາະ. ກົກບໍ່ມີເຈົ້າບໍ່? ເອົາ ໂອ້ ມີກົກໝາກມີ້ ໜ່ວຍບັກໃຫຍ່ພີ່ນ້ອງເອີຍເນາະ. ໂດຍ. ນີ້ເປັນແພດເລີຍນີ້ ໃຫຍ່ແທ້ເລີຍພີ່ນ້ອງ ເດັກນ້ອຍນີ້ໂຈມນີ້ບະ ກິ້ງເລີຍແຫຼະນີ້. ແຕ່ວ່າຍັງບໍ່ທັນໄດ້ສຸກຢູ່ອັນນີ້ເນາະ. ໂດຍ ດົນສຸກ. ເອົາ ເປັນໝາກມີ້ໜັງພີ່ນ້ອງເອີຍ. ຄັນມັນໃຫຍ່ ຄັນມັນສຸກເບິດນີ້ ຊິເອົາໄປຂາຍບໍ່ນີ້ກະ? ບໍ່ ເອົາກິນ. ເອົາໄປຫຍັງຄືບໍ່ເອົາໄປຂາຍ? ບໍ່ ໃຫ້ນ້າສາວ ໃຫ້ນ້າບ່າວກິນນຳກັນນີ້ແຫຼະ. ອໍ ບັກຫຼາຍໆນີ້ເດ້. ໂດຍ. ໂອ້ຍ ຂາຍລູກໜຶ່ງນີ້ກໍໄດ້ບໍ່ຈັກ 200,000. ບໍ່ ແຕ່ວ່າເອົາໄວ້ກິນເນາະ. ໂດຍ. ອໍ ໃຫຍ່ດີໆ ພີ່ນ້ອງ. ເອົາ ຄັນຢູ່ໃນມັນລະສ່ຳນີ້. ເຮັດນີ້ໄດ້ ຮູ້ນີ້ໄດ້ວ່າມັນຊິສຸກນີ້? ຍັງບໍ່ໄດ້ສຸກ. ມັນຍັງແຂງຢູ່ເນາະ. ໂດຍ. ຄັນວ່າມັນສຸກຫອມ. ຫອມແລ້ວກໍບີບສີນິ້ມໆບໍ່? ໂດຍ. ເອົາ ເບິ່ງກ່ອນຊະພີ່ນ້ອງ ຄັນວ່າມາຮອບໜ້ານີ້ ຊິຂໍຊິມນຳແດ່ເດີ. ໂດຍ. ເປັນແຕ່ນິ້ມແຕ່ນວນ ເປັນແຕ່ກິນເຂົ້າໄປແລ້ວ ເປັນແຕ່ອັນມີເຫື່ອມີແຮງຊ້ຳພີ່ນ້ອງເອີຍ. ມັນຄືງາມແທ້ເນາະ. ໂດຍ. ເຈົ້າວ່າກິນເຂົ້າໄປມິດໜຶ່ງແລ້ວກ້າມໃຫຍ່ເປັນບຶກໆ ບໍ່ຈັກ. ໂອ້ ແມ່ນແລ້ວ. ໂອ້ຍເນາະ ເອົາ ມື້ນີ້ເດີນທາງມາພີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເຂດນ້ອງປູນາຄືເກົ່າ ມື້ນີ້ກະເນາະ. ອັນນີ້ກະ ໂດຍ ແກ້ວມັງກອນ ໂດຍ ກຳລັງເລີ່ມ ນີ້ກຳລັງເລີ່ມເປັນໝາກ ອັນນີ້ພີ່ນ້ອງເອີຍເນາະ. ອັນນີ້ເປັນໝາກແລ້ວ. ເອົາ ກະນັ້ນແຫຼະພີ່ນ້ອງເນາະ ເດີນທາງມາມື້ນີ້ກະມາຢ້ຽມມາຢາມ ແລ້ວກະມາເປັນ ໂດຍ ສະພານບຸນໃຫ້ທາງພໍ່ລຸງ ພໍ່ລຸງທີ່ຊ່ອຍທາງນ້ອງປູນາທີ່ຜ່ານມາແຫຼະພີ່ນ້ອງເນາະ. ແຕ່ວ່າລ່າສຸດນີ້ທາງໝູ່ຊຽງກະຖືວ່າຈັດໜັກຈັດເຕັມເນາະ ມອບເຂົ້າສານອາຫານແຫ້ງໃຫ້ທາງນ້ອງປູນາກໍສອງກະສອບ ທາງພະອາຈານເນາະພີ່ນ້ອງເນາະ ທີ່ໄດ້ຊົດຊ່ອຍທີ່ຜ່ານມາແຫຼະພີ່ນ້ອງ. ມື້ນີ້ກໍທາງພໍ່ລຸງເພິ່ນໄດ້ຝາກມາ ໝູ່ຊຽງກໍຊື້ນົມມານຳພີ່ນ້ອງ ເປັນແກັດລັງໜຶ່ງ ແລ້ວກໍພ້ອມມີປັດໄຈນຳເນາະ ແລ້ວກໍມີທາງແມ່ປ້າເນາະ ຢູ່ທາງຕ່າງປະເທດກະເພິ່ນຝາກມາໃຫ້ທາງໝູ່ຊຽງມາມອບໃຫ້ທາງນ້ອງປູນານຳເນາະພີ່ນ້ອງເນາະ. ເປັນແມ່ຄົນດຽວກັນກັບທີ່ໝູ່ຊຽງມອບໃຫ້ທາງນ້ອງອອຍມື້ວານນີ້ແຫຼະພີ່ນ້ອງເນາະ ເດີນທາງມາຮອດມື້ວານນີ້ເນາະ. ເອົາ ດຽວຈັ່ງມອບພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເຮົາເປີດພາບມາເຫັນປັບເລີຍກໍແມ່ນໝາກມີ້ໝາກຂະໜຸນ ໂດຍ ຫຼືວ່າແມ່ໃຫຍ່ສີເນາະ. ໂດຍ ແມ່ໃຫຍ່ສີເພິ່ນບໍ່ມັກໝາກມີ້ ແຕ່ຕອນນີ້ລາວອາດຈະມັກໄດ້ ເພາະວ່າໝາກມີ້ນີ້ກໍແຊບເນາະ. ໂດຍ. ແມ່ນຢູ່ ລາວວ່າມັນຕິດມືຕິດຫຍັງ ຫາກບໍ່ແຊງຄິດວ່າບໍ່ແມ່ນດອກ ລາວກໍມັກຄືເກົ່າຫັ້ນແຫຼະ. ຍິ່ງກິນກໍຍິ່ງແຊບເນາະ. ໂດຍ. ເນາະ ຖືວ່າໝາກມີ້ກໍຄ້ຳຄູນພີ່ນ້ອງເອີຍ ເອົາສິ້ນຫໍ່ໄວ້ໃຕ້ແອວເນາະ. ເອົາລະ ເບິ່ງແດ່ພີ່ນ້ອງເອີຍ. ເປັນຕາສະອອນເນາະ ໝາກໃຫຍ່ແທ້ໃຫຍ່ວ່າ. ອຸ້ຍ ໄປ ເຮົາບາດນີ້ມາຮອດແລ້ວກະເປັນຈັ່ງໃດເນາະ ຢູ່ເຮືອນຢູ່ຊານ ມື້ນີ້ບໍ່ໄດ້ໄປທາງໃດບໍ່? ໄປຄືກັນ. ໄປໃສ? ໄປເສຍຫຍ້ານັ້ນແຫຼະ. ໄປເສຍຫຍ້າ? ໂດຍ. ຫຍ້າຫຍັງນະ? ເສຍຫຍ້າໄຮ່. ໂອ້ ປ້າ ເສຍຕະຫຼອດຫຍ້າໄຮ່ກໍເນາະ. ໂດຍ. ເພື່ອຊິໄດ້ກິນເຂົ້າ ເພື່ອຊິໄດ້ເລັດໄດ້ກ່ຽວ ເພື່ອຊິໄດ້ໜຶ້ງກໍບໍ່ແມ່ນງ່າຍ. ເສຍຫຍ້າເສຍແລ້ວເສຍອີກເນາະ. ໂດຍ. ຍັງອີກຫຼາຍຢູ່ບໍ່? ຍັງຫຼາຍແຫຼະ ຫຍ້າແບບຫຍ້າຝັກນັ້ນແຫຼະ. ຖ້າບໍ່ເສຍເດ້ຊະ? ຄັນບໍ່ເສຍກໍເຂົ້າກໍບໍ່ງາມ. ເຂົ້າກໍບໍ່ງາມ. ໂດຍ. ເຂົ້າຢູ່ຫ້ວຍນັ້ນແຫຼະ ຄັນວ່າມີເງິນຈະເຮັດນານັ້ນແຫຼະ. ຢູ່ນັ້ນແຫຼະ. ໝ່ອງທີ່ວ່າມັນຢູ່ໃນໃຕ້ລຸ່ມເລີຍຫັ້ນບໍ່? ໂດຍ. ອໍ ບໍ່ໄດ້ເຮັດໄຮ່ນາບໍ່ບາດນີ້ນະ? ບໍ່ ສັບເອົາເຂົ້າ ມັນມີນ້ຳຕະຫຼອດເລີຍ. ມັນຢູ່ແບບວ່າຕ່ຳໝູ່ແລ້ວມັນມີນ້ຳໄຫຼຕະຫຼອດເນາະ. ໂດຍ. ແຕ່ວ່າເຮົາລຳເຂົ້າລຳຫຍັງກໍຊິໄດ້ຫຼາຍກວ່າໄຮ່ຢູ່ດອກເນາະ. ປີວິດນີ້ລະກໍໄດ້ 10 ເປົາ ແຕ່ເຂົ້າບໍ່ຄ່ອຍງາມປານໃດ. ມັນໝົດລົມເລີຍ. ຟັງເບິ່ງປີນີ້ກ່ອນເນາະ. ໂດຍ. ໃສອັນທາງໄປໃສເບິດ ພໍ່ກັບແມ່ເຈົ້າ? ພໍ່ກັບແມ່ ແມ່ກໍໄປສວນກັບປ້າ ແລະພໍ່ກໍໄປເຮັດງານຈີນນັ້ນແຫຼະ. ເຮັດງານຈີນຢູ່ໝ່ອງຮ້ານຫັ້ນເນາະ. ໂດຍ. ມັກນັດສຸກແລ້ວຈ້ະ ເບິ່ງກ່ອນ. ສຸກອີກແລ້ວ? ໂດຍ. ໂອ້ຍເນາະ ເອົາ ມາເອົາແບກເອົານົມໄປກ່ອນລະ ມັນຈັ່ງອັນນັ້ນ. ມີນົມກ່ອງໜຶ່ງ ພີ່ນ້ອງເອີຍເນາະ. ເອົາລະ ໂອເຄ ເປັນນົມແລັກຕາຊອຍ. ອຶບ ໄປພຸ້ນກ່ອນກໍໄດ້. ໃຜສະນອນນະ? ນ້ອງລູກປ້າ. ໂອ້ ຫ້ວຍ ມານອນຫຼັບຄ່ຳແທ້ນີ້ເນາະ. ດຽວເບິ່ງໝາກພ້າວກໍບໍ່ຄ່ອຍເປັນໝາກເນາະ ໝາກພ້າວກໍ. ໂດຍ. ຄືບໍ່ຄ່ອຍງາມ. ໝາກພ້າວແມ່ປູກກໍຫາກໍເອົາອອກແລ້ວ. ຄືບໍ່ຄ່ອຍງາມເນາະ. ພິກກໍໄດ້ລະ ເອົາ ຈົມມາພິກກໍໄດ້. ນີ້ຕັ້ງໄວ້ເລີຍ ແຄ່ນີ້. ເອົາ ໂອເຄ ມາ ບາດນີ້ນັ່ງກ່ອນກໍໄດ້. ໃຊ້ແກ້ວຕາເດ້. ຈັກລາວໄປໃສບໍ່ເຫັນ. ແກ້ວຕາໄປຫຼິ້ນບໍ່? ໂດຍ. ໃຜໃສ່ຢູ່ເຮືອນປະຕູເຈົ້າຄືຫຼາຍຄົນແທ້? ນ້າບ່າວຂ້ອຍ ແລ້ວກໍພໍ່ຕູ້ຂ້ອຍ ແລ້ວກັບນ້ອງ ກັບອ້າຍເຈົ້າບໍ່? ນ້ອງຊາຍ ໂດຍ ກັບອ້າຍ. ໂອເຄຊະເນາະ ຫັ້ນແຫຼະພີ່ນ້ອງເອີຍ ກະເປັນນົມແລັກຕາຊອຍເນາະ ເອົາໄວ້ແຊ່ໃນຕູ້ເຢັນ. ໂດຍ. ດີລະ ແຕ່ມາມື້ນັ້ນກະຜ່ານໄປປະມານ 2 4 5 ມື້ນີ້ແຫຼະເນາະ. ໂດຍ. ແລ້ວກໍກັບເຂົ້າມາ ນີ້ກໍເປັນນົມເນາະ. ໂດຍ. ເອົາ ອັນນ່າ ເບິ່ງກ່ອນບາດນີ້ພີ່ນ້ອງ ດຽວຈັກໜ່ອຍຊິຍ່າງເລາະເບິ່ງສວນລາວ ຍ່າງເລາະເບິ່ງສວນ ເບິ່ງໝາກມີ້ ໝາກພິກ ໝາກເຂືອກ່ອນ. ເອົາ ອັນນີ້ບໍ່ໄດ້ຊື້ພີ່ນ້ອງ ຕາມຈຸດປະສົງຂອງທາງພໍ່ລຸງ ເພາະວ່າເອົາໄວ້ໃຊ້ຈ່າຍຫັ້ນແຫຼະ ຈັກໜ່ອຍກໍເປີດຮ່ຳເປີດຮຽນເນາະ. ອັນນີ້ກໍເປັນເງິນຈຳນວນ 1 ລ້ານກີບ ທາງພໍ່ລຸງເດີລູກເດີ. ໂດຍ. ກັບອັນນີ້ນະເດີ. ເອົາເມືອກ່ອນ. ໂອເຄເນາະ. ເອົາ ບັດນີ້ກະສົມທົບເລີຍກໍໄດ້ເນາະພີ່ນ້ອງເນາະ. ອັນນີ້ທາງແມ່ປ້າໃຈດີເນາະ ຢູ່ທາງຕ່າງປະເທດພີ່ນ້ອງເນາະ. ເພິ່ນກະຝາກຜ່ານມາໃຫ້ທາງແມ່ນ້ອງເປວ ແລ້ວແມ່ນ້ອງເປວກໍສົ່ງຕໍ່ມາໃຫ້ທາງໝູ່ຊຽງມາມອບຕໍ່ໃຫ້ອີກ. ເມື່ອວານນີ້ມອບໃຫ້ທາງນ້ອງອອຍ 1 ລ້ານກີບເນາະ ເປັນປັດໄຈຂອງທາງແມ່ເພິ່ນ. ທາງແມ່ເພິ່ນວ່າ ຖ້າວ່າບໍ່ຊຽງຜ່ານ ເຂົ້າບ້ານນ້ອງປູນາກະນີ້ແຫຼະເນາະ ມອບໃຫ້ທາງນ້ອງປູນາແດ່ວ່າຊັ້ນ ຈັກ 200,000 ກີບ. ໂດຍ ເບິ່ງແລ້ວກະເປັນຕາຮັກຕາແພງ ແລ້ວກະຂະຫຍັນເນາະ ຖືວ່າບໍ່ຜິດຫວັງພີ່ນ້ອງເອີຍ. ນ້ອງຄົນນີ້ກະຂະຫຍັນແຮງ ບໍ່ໄດ້ແຕກຕ່າງກັບທາງນ້ອງມາຍນ້ອງທາຍເນາະ. ແລະແມ່ເພິ່ນກໍເລີຍຢາກສົ່ງກຳລັງໃຈໃຫ້ເອົາໄວ້ທຶນຊື້ຢູ່ຊື້ກິນເດີລູກເດີ. ໂດຍ ເປັນ 200,000 ກີບ ອັນນີ້ກໍພີ່ນ້ອງເນາະ. ທາງແມ່ເພິ່ນກໍໄປຂອງຊື່ປະສົງອອກນາມ ຂອບໃຈເດີ ສົມທົບນຳກັນເນາະ. ເອົາ ອັນນັ້ນພີ່ນ້ອງເອີຍ ເອົາໄວ້ຊື້ເສື້ອຜ້າໜ້າແພ ຫຼືວ່າຕ່າງໆຫັ້ນແຫຼະເນາະ. ສ່ວນຫຼາຍຖ້າບໍ່ຊຽງມອບໃຫ້ແບບຊີ້ນີ້ແລ້ວ ເຈົ້າເອົາໄປເຮັດຫຍັງ? ເອົາໄວ້ຢູ່ກະປຸກນຳທິນນັ້ນແຫຼະ. ເອົາເກັບໄວ້ຊັ້ນບໍ່? ໂດຍ. ອັນມອບໃຫ້ມື້ນັ້ນກໍລວມເກັບໄວ້ບໍ່? ໂດຍ. ພໍ່ແມ່ກໍຮັບຮູ້ນຳຢູ່ບໍ່? ຮັບຮູ້ນຳ. ຮັບຮູ້ນຳຢູ່ເນາະ. ໂດຍ. ອັນນີ້ກໍແມ່ນລວມໆໄດ້ນີ້ກໍເນາະ. ໂດຍ. ໂອ້ ເນາະ ເຂົາເຈົ້າເຫັນເງິນແບບຊີ້ນີ້ ເຄີຍແບບວ່າເຄີຍຕື່ນເຕັ້ນຢູ່ບໍ່? ແບບວ່າຢາກໄດ້ຫັ້ນຢາກໄດ້ນີ້ ແບບໃຊ້ເງິນແບບເອື້ອເຟື້ອ ແບບວ່າອັນນີ້ນະ. ບໍ່ຢາກ. ບໍ່ຢາກບໍ່? ໂດຍ. ເອົາ ເປັນຫຍັງ? ບໍ່ຢາກ ວ່າຢາກເປີດຮ້ານຄືໝູ່ໄຊ ມັນກະ ຮະ? ຢາກເປີດຮ້ານຄືໝູ່ໄຊ. ຢາກເປີດຮ້ານຄ້າ. ໂດຍ. ອໍ ມີຄວາມຝັນແລ້ວບັດນີ້ພີ່ນ້ອງເອີຍ ມາ. ໂດຍ. ຢາກເປີດຮ້ານຄ້າແບບຄືທາງນ້ອງໄຊ. ໂດຍ. ແມ່ນຢູ່ເດ້ ບໍ່ຊຽງເບິ່ງນີ້ ຄືແຖວເຮືອນເຈົ້ານີ້ບໍ່ໄດ້ມີຮ້ານຄ້າເນາະ. ໂດຍ ມີແຕ່ຮ້ານຄ້າຫຼັງດຽວ. ມີຢູ່ ແຕ່ວ່າມັນຢູ່ໄກພຸ້ນເນາະ. ໂດຍ. ແຕ່ວ່າໃນຂອບເຮືອນເຈົ້ານີ້ ບໍ່ມີເລີຍ. ແຖວນີ້ ກຸ່ມນັ້ນກໍບໍ່ມີເນາະ. ໂດຍ. ແຖວນີ້ກໍບໍ່ມີໄດ໋ພີ່ນ້ອງ. ຖ້າວ່າເຮືອນນ້ອງເພິ່ນມີນີ້ ກໍຊິເປັນຈຸດທີ່ໜ້າຈະດຶງດູດຄົນທີ່ມາຊື້ຢູ່. ໂດຍ ເນາະ. ແບບເດັກນ້ອຍເພິ່ນບໍ່ໄດ້ ແມ່ເພິ່ນບໍ່ໄດ້ໃຫ້ຂ້າມທາງ. ເພາະວ່າຢ້ານລົດນີ້ແຫຼະ. ແມ່ນ ເພາະວ່າຝັ່ງນັ້ນນະເພິ່ນຢູ່ຮ້ານຄ້າຂ້າມທາງເນາະ. ໂດຍ. ບັດນີ້ທາງພໍ່ແມ່ຜູ້ປົກຄອງກໍຢ້ານລົດຢ້ານລາງຫັ້ນແຫຼະ ຢ້ານ. ໂດຍ. ຖ້າເປີດຢູ່ນີ້ແຫຼະ ເພິ່ນກໍຊິຂ້າມມາຊື້ຢູ່ນີ້ເນາະ. ໂດຍ. ໂອ້ ເປັນຈັ່ງໃດຄືວ່າຢາກເປີດຮ້ານຄ້າຢູ່ໃນເຮືອນໃນຄອບຄົວ? ຄວາມຄິດເປັນແບບໃດ? ຄວາມຄິດວ່າຢາກໄດ້ຮ້ານຄ້າເໝືອນກັນ. ໄດ້ ແຕ່ວ່າບາງເທື່ອເຮົາຊື້ຂາຍມາຈັ່ງຊີ້ນີ້ ມັນກະລົງທຶນຫຼາຍເດ້. ໂດຍ. ກໍເກັບໄວ້ລວມໆແຫຼະ ແລ້ວກໍແມ່ວ່າຄັນມີເງິນກ້ອນມັນແລ້ວກໍເບິ່ງເງິນແມ່ອີກ. ເອົາງ່າຍໆ ຕອນນີ້ນັ້ນ ຖ້າວ່າມີທຶນເປີດຮ້ານຄ້ານະ ແມ່ນວ່າໂອເຄດຽວນີ້ເນາະ. ໂດຍ. ຖ້າຂຸດມັນໄດ້ແມ່ກໍຊິສະໜັບສະໜູນພີ່ນ້ອງ ແຕ່ວ່າ ໂດຍ ສ້າງມັນປີໜ້າພຸ້ນແຫຼະເນາະ. ໂດຍ. ໂອ້ ເອົາ ລວມໆໄວ້ຊະເນາະ. ໂດຍ. ດີເດ້ພີ່ນ້ອງ ເຖິງຈະບໍ່ສຳເລັດ ເຖິງວ່າບໍ່ນັ້ນກໍຍັງມີຄວາມຝັນຢາກເປີດຮ້ານຄ້າ. ໂດຍ. ແຕ່ວ່າເຮືອນເຈົ້ານີ້ເປີດນີ້ຈັ່ງໃດກໍໂອເຄຢູ່ແລ້ວ ເພາະວ່າມັນບໍ່ມີຮ້ານຄ້າເລີຍ ນ້ອງເພິ່ນນີ້ພີ່ນ້ອງ ຊິໄດ້ດີກວ່າເຮືອນນ້ອງໄຊ. ທາງຝັ່ງນີ້ບໍ່ມີເລີຍຮ້ານຄ້າ. ຄັນເປີດນີ້ກໍຕ້ອງຕໍ່ກະເທີບອອກໄປເດ້ນີ້ເນາະ. ໂດຍ. ຕັ້ງຢູ່ເຮືອນເລີຍບໍ່? ຕັ້ງຢູ່ເຮືອນເລີຍກໍໄດ້. ບໍ່ແລ້ວ ມັນກໍຕ້ອງເຮັດຮ້ານຄ້າອອກໄປໜ້ອຍໜຶ່ງແລ້ວວ່າມັນຈັ່ງຄື ເປີດຮ້ານຄ້າໃນເຮືອນເລີຍບໍ່? ຈັກແລ້ວ. ອັນໃນເຮືອນນີ້ກໍ່ແອ້ມແຖວນີ້ແຫຼະເນາະ. ໂດຍ. ໃກ້ຕາລ່າງນີ້ກໍໄດ້ນີ້ ເຮັດຮ້ານຄ້າເປັນຕາລ່າງກໍໄດ້. ໂດຍ. ແອ້ມໄປນີ້ຈັກສອງຫ້ອງນີ້ກໍໄດ້ນີ້. ສອງຫ້ອງກໍພໍແລ້ວ. ສອງຫ້ອງ ເທພື້ນຈັກໜ້ອຍເນາະ. ໂດຍ. ແລ້ວກໍຊື້ຜ້າໄມ້ອັດມາປິດກັ້ນ ເອົາໂຕະມາວາງມາຫຍັງ ເຮັດປະຕູນີ້ ທາງອອກທາງເຂົ້າປິດ ກໍໄດ້ຄືກັນ ອັນນີ້ກໍເນາະ ຖືວ່າປະຢັດງົບພີ່ນ້ອງ. ແຕ່ວ່າມັນກະຄືວ່າແລ້ວ ເທື່ອອະນາຄົດ ເທື່ອໃຕ້ຕາລ່າງເຮືອນເຮົາຢາກເຮັດຫັ້ນເຮັດນີ້ ມັນຊິໄດ້ມ້າງອີກເນາະ ມັນກໍບໍ່ແລ້ວ. ໂດຍ ດີໆເນາະ. ກັບບາງຄົນນີ້ກະ ຄືບໍ່ຊຽງມອບເງິນໃຫ້ແບບຊີ້ນີ້ ໄປໃຊ້ເງິນນີ້ເບິດນີ້ ແບບບໍ່ໄດ້ມີປະໂຫຍດຫຍັງໃດ. ບາງຄົນມານີ້ຖາມນີ້ ບໍ່ໄດ້ຫຍັງເບິດຊື່ໆ. ໂດຍ. ທາງນ້ອງເພິ່ນກໍຍັງມີຄວາມຝັນພີ່ນ້ອງ ເກັບໄວ້ ດີໆເນາະ ສະໜັບສະໜູນ. ເອົາ ນັ້ນແຫຼະເນາະ. ໂດຍ. ດຽວຈັ່ງເລາະເບິ່ງສວນບັກນັ້ນບັກນີ້ລາວບັດນີ້ພີ່ນ້ອງເອີຍ. ໂດຍ. ຕິດຕາມເບິ່ງນຳກັນເນາະ. ເອົາ ອັນນົບມືຝາກຂອບມົກຂອບໃຈທາງພໍ່ລຸງເນາະ ແລ້ວກໍທາງແມ່ປ້າເດີ ທີ່ໄດ້ສົມທົບຊ່ອຍກັນໃນຄັ້ງນີ້ລູກເດີ. ເກັບໄວ້ເປັນທຶນເປີດຮ້ານຄ້າພີ່ນ້ອງເອີຍເນາະ. ໂດຍ. ເນາະ ມົກຂອບໃຈເພິ່ນລູກ. ຝາກຂອບມົກຂອບໃຈເດີ ທັງແມ່ປ້າທີ່ຝາກເງິນ 200,000 ແລ້ວກໍທັງພໍ່ລຸງທີ່ຝາກເງິນຈຳນວນລ້ານໜຶ່ງ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງສອງຄົນ ແລ້ວກໍໃຫ້ຢູ່ດີມີແຮງເດີ ເງິນທີ່ມອບໃຫ້ນ້ອງປູນາ ຂໍໃຫ້ໄດ້ກັບມາຮ້ອຍເທົ່າພັນເທົ່າເດີ ທັງພໍ່ລຸງກໍຄືກັນ ທັງແມ່ປ້າກໍຄືກັນ ສາທຸ ຂອບໃຈຫຼາຍໆເດີ. ໂດຍ ເອົາໄດ້ເນາະ ກໍຂອບໃຈນຳພໍ່ລຸງນຳຫຼາຍໆເນາະ ພີ່ນ້ອງເນາະ ແລ້ວກໍທາງແມ່ປ້າເນາະ ແມ່ປ້າໃຈດີຢູ່ທາງຕ່າງປະເທດເນາະ ແລ້ວກໍທາງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍ. ມື້ນັ້ນມາມອບເຂົ້າໃຫ້ໂລດ ປ້າ ຕົກໃຈເລີຍ ມັນແບກເຂົ້າສານໄດ້ 50 ກິໂລ. ເຈົ້າເຄີຍແບກເລື່ອຍບໍ່? ໂດຍ ເຄີຍ. ໄປແບກຢູ່ໃສນະ ສ່ວນຫຼາຍນະ? ໄປແບກແບບແມ່ຈະໄປສີຢູ່ໂຮງສີໃຫຍ່. ຈັບແບກໄປເລີຍ? ໂດຍ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ໃຫ້ນ້ອງເພິ່ນເປັນຄົນແຂງແຮງ ແລ້ວກໍເປັນຄົນກະດູກໃຫຍ່ ລາວໄດ້ຮ່າງກາຍ ໄດ້ອັນນ່າ ຜິດຈາກທາງແມ່ລາວພີ່ນ້ອງເອີຍ. ຄັນຊິເວົ້າກະ ແມ່ລາວເປັນຄົນໂຕໃຫຍ່ ລາວກໍໂຕໃຫຍ່ 12 13 ປີໜຶ່ງ ຈົນຊິຖ້ວມບໍ່ສຽງແຫຼະເນາະ. ໂອເຄ ອັນນີ້ລາວກໍຈັ່ງຂຶ້ນເອົາໄປແຊ່ໄວ້ໃນຕູ້ເຢັນເດີ. ໄປ ບາດນີ້ພີ່ນ້ອງ ອັນນ່າ ຈັບຢູ່ຫັ້ນເບິ່ງບໍ່ສຽງ ຄັນອັນເຈົ້າແບຊິຢູ່ບໍ່ສຽງ ຂໍອະນຸຍາດອັນຖ່າຍຮູບເກັບແຄປໜ້າຈໍກ່ອນ. ເນາະ ດີໆ ພີ່ນ້ອງເອີຍ. ເອົາ ເປັນທຶນຈະເປີດຮ້ານຄ້າເນາະ. ໂອ້ຍ ເອົາໃຫ້ຝັນເປັນຈິງເນາະ. ໂດຍ ເປີດໄດ້ເປີດນີ້ກໍແມ່ນຢູ່ເຮືອນນີ້ກໍສະບາຍໄດ້ເດ້ນີ້. ໂດຍ. ໂອເຄ ໄປ ບາດນີ້ໃຊ້ເລາະເບິ່ງສວນກ່ອນ. ໂດຍ. ສຸກແລ້ວບໍ່ ໝາກນັດໝາກນີ້? ສຸກແລ້ວ. ເອົາເກັບໄວ້ ເງິນດຽວມັນເຫ່ຍມັນຫຍັງ ເກັບໄວ້ດີໆ. ນັ້ນແຫຼະ ໝາກນັດ. ໃຊ່ ນີ້ແຫຼະໝາກນັດ. ໂອ້ ຫົວຫຼາຍແທ້ນີ້ເນາະ. ໂດຍ. ເຕັມຢູ່ນີ້. ປາດໂທ້ ມີສາມໜ່ວຍສຸກ. ອັນວ່າບໍ່ສຽງເຫັນເຂົາເຈົ້າຂາຍຢູ່ໃນຫັ້ນນະ ໜ່ວຍເທົ່າໃດເກາະ? ໜ່ວຍ 20,000 ປະມານ 30 ກໍມີ. ໜ່ວຍໜຶ່ງຫັ້ນໃດ? ໂດຍ. ກໍຖືວ່າແພງເນາະ. ໂດຍ. ໃຊ້ມັນສຸກຈັກໜ່ວຍແລ້ວນະ? ສາມໜ່ວຍ. ເຈົ້າບໍ່ໄດ້ເອົາໄປຂາຍບໍ່? ສ່ວນຫຼາຍໄປຂາຍຢູ່ບໍ່? ບໍ່ ເອົາໄວ້ກິນ. ເອົ້າ ຄືບໍ່ເອົາໄປຂາຍນຳ? ບໍ່ ເອົາກິນ. ນີ້ເດ້ ມັນ ນີ້ແຫຼະສຸກກວ່າ. ພໍໄດ້ແລ້ວນີ້ເນາະ. ໂດຍ. ເອົາໄວ້ຂາຍຊະເດີ ອັນນີ້ບໍ່ຫັກໃຫ້ບໍ່ສຽງກະຢ່າ. ບໍ່ ບໍ່ເປັນຫຍັງ ເພາະວ່າບໍ່ສຽງເອົາເມືອມື້ນັ້ນກໍບໍ່ໄດ້ກິນຊ້ຳ ມັນກໍແຕ່ວ່າຫາກເອົາ ບໍ່ສຽງເອົາໄປຝາກຄົນອື່ນໃຫ້ເພິ່ນ ໂດຍ ກິນ ເພາະວ່າມັນກິນບໍ່ໄຫວ ກັບໜຶ່ງມາກໍບໍ່ຄ່ອຍໄດ້ກິນແດ່ ມີເວລາ ໂດຍ ຄັນຊິເວົ້າກະ ກິນແມງ. ແຕ່ວ່າມັນຢາກສົມເນາະ. ໂດຍ. ມັນຢາກສົມພີ່ນ້ອງເອີຍ ນັ້ນແຫຼະ ເອົາໄວ້ແບ່ງຂາຍເນາະ ເອົາໄວ້ຂາຍ ໂດຍ ຕາມຮ້ານຫັ້ນແຫຼະເນາະ. ໂດຍ. ໄປພີ່ນ້ອງເອີຍ ເອົາແວະຊົມສວນລາວພີ່ນ້ອງເອີຍ. ໂດຍ. ຈັກໜ້ອຍນີ້ລະດູການອີ່ຫຍັງເກາະ ໝາກຖົ່ວແຮບໍ່? ໂດຍ. ໝາກຖົ່ວແຮ. ຈັກໜ້ອຍນີ້ເຕັມເບິດເດ້ນີ້ ສະລາວນີ້. ໜອງເຈົ້ານີ້ບໍ່ໄດ້ລ້ຽງປາບໍ່? ບໍ່ ປາຄໍ່ໃຫຍ່. ເອົ້າ ມື້ນັ້ນພໍໄດ້ສ່ຳນີ້ ສ່ຳນີ້ແຫຼະ ປາຄໍ່. ໂອ້ ໃຫຍ່ແທ້. ຍັງມີໂຕໜຶ່ງໃຫຍ່ ຢູ່ໃນໜອງນີ້ໄດ໋. ໂດຍ. ຄັນປ່ອຍປາ ຄັນຍາມຝົນຕົກນີ້ ມັນກໍລັກອອກເບິດປາ. ຄັນຊິເວົ້າກັນ ນ້ຳໜອງມັນຍັງບໍ່ມີຄະນາເນາະ. ໂດຍ. ຍັງບໍ່ມີຄັນແທພີ່ນ້ອງ. ຄັນຊິເວົ້າ ແຕ່ປາແຕ່ນັ້ນເຄີຍຂຶ້ນມາຕະຫຼອດ ປາຄໍ່. ປາຄໍ່ມາແຕ່ຫ້ວຍເທົ່ານັ້ນບໍ່? ໂດຍ. ມັນໂລດມາພີ້ເນາະ. ໂດຍ. ມັນຢູ່ໃນນີ້ ມີເງິນກໍຈົກໃໝ່. ໂດຍ. ຈົກເຮັດໜອງໃໝ່ ລ້ຽງປາ. ໂດຍ. ບັດນີ້ຊິໄດ້ ອັນນີ້ມັນຄັນແທນາມັນຕ່ຳໂພດ ມັນລ້ຽງປາກໍບໍ່ຢູ່ດອກເນາະ. ໂດຍ. ໝາກພ້າວແມ່ກໍຫາກກໍຈະເປັນແຫຼະ ປີນີ້ແຫຼະ. ແມ່ນຫຍັງເກາະ? ມັນຈະອອກຄືກັນ. ຄືຫຍັງ? ໝາກພ້າວ. ໝາກພ້າວ? ໂດຍ. ໝາກພ້າວຊິເປັນໝາກແຫຼະ. ໂດຍ. ໂອ້ ມັນ ເນາະ ກໍອອກ ແລ້ວກໍ ມັນອອກຄືເປັນປີນະ ແລ້ວກໍມັນເປັນດອກ. ໝາກເຜັດເອົາບໍ່? ບໍ່ ບໍ່ລູກ ບໍ່ເອົາ. ບໍ່ ບໍ່ ບໍ່ເອົາ ກໍຢ່າດອກ. ໄປ ຍ່າງໄປພຸ້ນລະ ສວນຜັກສວນໝີ່ເນາະ. ເອົາລະ ກໍເອົານົມຂຶ້ນໄປແຊ່ໄວ້ໃນຕູ້ເຢັນເນາະ. ໂດຍ. ເອີ ໃນຕູ້ເຢັນພໍໄດ້ຢູ່ໄດ້ກິນ. ເປັນນົມແພັກນ້ອຍພີ່ນ້ອງ ແພັກຂະໜາດກາງ. ໂດຍ. ເອົາ ຕາມນັ້ນແຫຼະຊະເດີ. ໂດຍ. ມີແຕ່ວ່າຫັ້ນແຫຼະ ດຽວທາງບໍ່ຊຽງຊິເຂົ້າມາຢ້ຽມມາຢາມຖາມຂ່າວໃໝ່ເນາະ. ໂດຍ. ຂໍຕົວເດີນທາງໄປວຽກຕໍ່ອີກກ່ອນ. ໂດຍ. ຈັ່ງວ່າກັນບາດນີ້ເນາະ. ໂດຍ. ເອົາ ຄວາມຝັນຍັງມີຮ້ານຄ້າ ພີ່ນ້ອງຕິດຕາມເບິ່ງນຳກັນເນາະ ວ່າຊິເປັນຈັ່ງໃດ. ເອົາ ຖ້າວ່າເປີດຮ້ານຄ້າແລ້ວ ໃຜຊິເປັນຄົນຂາຍ? ຂ້ອຍນີ້ແຫຼະ. ເຈົ້າຊິເປັນຄົນຂາຍເອງ? ໂດຍ. ແມ່ນບໍ່ເນາະ? ແມ່ນແຫຼະ. ຊິທອນເງິນຖືກຢູ່ບໍ່ລະບາດນີ້? ຖືກຢູ່ ເຄີຍແບບໄປຂາຍຜັກກໍເຄີຍຢູ່. ເອີ ເອົາສົມມຸດກ່ອນເນາະ ເອົາບໍ່ຊຽງມາຊື້ປະມານ 100,000 ກີບນີ້. ໂດຍ. ຊື້ 100,000 ກີບ ຊື້ແປ້ງນົວຖົງ 10,000 ແລ້ວກະປາແດກ 10,000 ທອນເທົ່າໃດເອົາ? ພັນທອນຍັງເຫຼືອ ຍັງເຫຼືອ ຊື້ 100,000 ເອົາເງິນນັ້ນໃຫ້ 100,000 ແມ່ນ ແຕ່ວ່າຊື້ຢ່າງລະ 10,000 ທອນໃຫ້ເທົ່າໃດ? ທອນໃຫ້ 80. ເພິ່ນຊິຄິດໄດ້ ເອົາເກັ່ງໆເນາະ. ແມ່ນ ບໍ່ຍາກດອກ ຖ້າມັນມີແລ້ວມັນກໍເປັນຢ່າງມັນດອກເນາະ ພວກນີ້ນະ. ແມ່ນ ມັນເປັນໄປຕາມສະຖານະການມັນດອກພີ່ນ້ອງເອີຍ. ແມ່ນ ເອີ ໂດຍໆ ເອົາ ສະບາຍດີເນາະ. ສະບາຍດີ. ໂອເຄ ໄປຫັ້ນແຫຼະ ເອົາມ້ຽນ ບາດນີ້ບໍ່ເຊີງກໍຊິເດີນທາງໄປວຽກຕໍ່ອີກກ່ອນເນາະ. ຕາມນັ້ນແຫຼະພີ່ນ້ອງເອີຍເນາະ ກະມາມອບນົມກັບເປັນປັດໄຈເນາະ ຈາກທາງພໍ່ລຸງຢູ່ທາງຝັ່ງໄທ ແລ້ວກະກັບທາງແມ່ປ້າໃຈດີຢູ່ທາງຕ່າງປະເທດເນາະ ສົມທົບໃຫ້ນຳນ້ອງເພິ່ນເນາະພີ່ນ້ອງ ເປັນ 1,200,000 ກີບ. ມີຄວາມຝັນຢາກເປີດຮ້ານຄ້າເປັນຂອງຕົວເອງເນາະ ຖ້າວ່າມີນີ້ກະໂອເຄພີ່ນ້ອງເນາະ ຮ້ານຄ້າບໍ່ຍົງບໍ່ໃຫຍ່ກະພໍໄດ້ເປີດ ກະດີຄືກັນພີ່ນ້ອງ ເພາະວ່າຄົນສ່ວນຫຼາຍເດັກນ້ອຍແຖວນີ້ກະຢູ່ນີ້ແຫຼະພີ່ນ້ອງ ເພາະວ່າພໍ່ແມ່ເຂົາເຈົ້າກໍບໍ່ໃຫ້ອອກຂ້າມທາງ. ມັນຈະມີຮ້ານຄ້າຢູ່ຕົວໜຶ່ງ ຮ້ານຄ້າຕົງຂ້າມພຸ້ນ ແຕ່ວ່າສ່ວນຫຼາຍເຂົາເຈົ້າບໍ່ຢາກໃຫ້ຂ້າມໄປ ຖ້າວ່າຢູ່ນີ້ກໍຊິຫຸ້ມຢູ່ນີ້ແຫຼະບັດນີ້ພີ່ນ້ອງເອີຍເນາະ. ເອົາເນາະ ກໍຂອບມຸກຂອບໃຈຫຼາຍໆເດີເນາະ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ແລ້ວກໍທັງຜູ້ຊົມ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດນຳກັນເບິດສູ່ຄູ່ສູ່ຄົນ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍ ແລະ ສະບາຍທາງໃຈ. ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປະກອບອາຊີບການງານໃດໆ ກໍຂໍໃຫ້ມີແຕ່ຄວາມຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເນາະ. ບາຍບາຍເດີ ພົບພໍ້ກັນໃນຄລິບໜ້າ. ໄປແລ້ວເນາະ ສະບາຍດີ.